ດີ. ບໍ່ໄດ້ໄປທາງໃດເນາະມື້ນີ້ເນາະ? ສະບາຍດີ. ຢູ່ໃນເຮືອນໃນຊານ ມື້ນີ້ພັກຜ່ອນບໍ່? ເມື່ອຍ. ໄປເຮັດວຽກເລື້ອຍໆ ແລ້ວກໍພັກຜ່ອນເອົາແຮງອີກເນາະ. ປາໂທ້ ພີ່ນ້ອງເອີຍ ເປີດພາບມາມື້ນີ້ຟ້າແຈ້ງຈ່າງປ່າງ ພີ່ນ້ອງເອີຍ. ມາພົບມາພໍ້ກັນອີກແລ້ວ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ກັບສາວໜູນາ ພີ່ນ້ອງ. ມາ ມື້ນີ້ ພີ່ນ້ອງເອີຍ ຊິພາພີ່ໆນ້ອງໆເຮົາໄປຢ້ຽມບ້ານສອງຕາກັບຍາຍເພິ່ນ ພີ່ນ້ອງເອີຍ. ທີ່ວ່າສາວໜູນາໄດ້ເອົາຄລິບລົງແຕ່ງວດກ່ອນເນາະ. ມື້ນີ້ເຫັນສອງຕາກັບຍາຍເພິ່ນນັ່ງນຳກັນຢູ່ແປັບໆ ພີ່ນ້ອງເອີຍ. ເພິ່ນເຮັດຫຍັງເນາະ? ປາໂທ້ ພີ່ນ້ອງເອີຍ ສອງຕາກັບຍາຍເພິ່ນກຳລັງກິນເຂົ້າທ່ຽງ ພີ່ນ້ອງເອີຍ. ພາກັນກິນເຂົ້າກັບໜຶ້ງມັນແກ້ວ ພີ່ນ້ອງເອີຍ. ປາໂທ້ ເປັນຕາສົງສານເພິ່ນ ພີ່ນ້ອງເອີຍ ບໍ່ມີຫຍັງກິນ ສອງຕາຍາຍເພິ່ນວ່າ ກໍເລີຍວ່າໜຶ້ງມັນແກ້ວກິນ ພີ່ນ້ອງເອີຍ. ບາງວັນກະຄັນບໍ່ມີຫຍັງກະອົດກິນ ພີ່ນ້ອງເອີຍ. ນອນກົດ ພີ່ນ້ອງເອີຍ ນອນອົດທ້ອງອົດໄສ້ເນາະ. ບາງວັນກະຖ້າມີຂອງຢູ່ຂອງກິນເນາະ ກະແມ່ນໄດ້ກິນເປັນປົ່ນປູປົ່ນປາ ທີ່ວ່າລູກຊາຍເພິ່ນໄປຫາມາ ພີ່ນ້ອງເອີຍ ໄດ້ກິນດາມຄາບດາມໃດ. ບາງວັນກະຄັນບໍ່ມີເຂົ້າກະແມ່ນບໍ່ໄດ້ກິນ ພີ່ນ້ອງເອີຍ. ບາງວັນຖ້າວ່າໄປຂໍໄທບ້ານໄທເມືອງເພິ່ນໄດ້ເຂົ້າມາ ກະໄດ້ມາຕຳໃນຄົກນີ້ແຫຼະ ພີ່ນ້ອງເອີຍ. ຄົກນີ້ແຫຼະທີ່ວ່າສອງຕາຍາຍເພິ່ນຕຳເຂົ້າ ພີ່ນ້ອງເອີຍ. ຄັນຊິສີກະຄືວ່າແຫຼະ ພີ່ນ້ອງເອີຍ ມັນບໍ່ພໍຊິຫຼວງຊິຫຼາຍ ໄປຂໍນຳໄທບ້ານໄທເມືອງ ຫຼືວ່ານຳພີ່ນຳນ້ອງເນາະ ໄດ້ເທື່ອລະເຈາະ ເທື່ອລະກະພາ ພີ່ນ້ອງເອີຍ ຫຼືວ່າເທື່ອລະກະສອບເນາະ. ຊິສີກະຄືວ່າແຫຼະ ງົບຄືຊຸມື້ນີ້ ການສີເຂົ້າສີນ້ຳກະສອບໜຶ່ງນີ້ກະມາເປັນແສນພຸ້ນ ພີ່ນ້ອງເອີຍ ແສນກີບ 100,000 ກີບ ພີ່ນ້ອງເອີຍ ໃນການສີເຂົ້າໃນແຕ່ລະເທື່ອເນາະ ເພາະວ່າຄ່າຟືນຄ່າໄຟກະແພງຊຸມື້ນີ້ ພີ່ນ້ອງເອີຍ. ກໍເລີຍວ່າສອງຕາຍາຍເພິ່ນຕຳເອົາ ພີ່ນ້ອງເອີຍ ຫຼັງຈາກນັ້ນຈັ່ງໄດ້ມາກິນ ພີ່ນ້ອງເອີຍ. ຄິດສົງສານເພິ່ນຢູ່ ພີ່ນ້ອງເອີຍ. ມາງວດກ່ອນສາວໜູນາມາຫັ້ນ ບໍ່ພໍ້ຕາເພິ່ນເນາະ ເພາະວ່າພໍ່ໃຫຍ່ເພິ່ນໄປນອນພູ ພີ່ນ້ອງເອີຍ ເຫຼືອແຕ່ຍາຍຢູ່ເຮືອນຜູ້ດຽວເນາະ. ຕາເພິ່ນໄປນອນພູກັບລູກຊາຍ ພີ່ນ້ອງເອີຍ ກໍເລີຍວ່າບໍ່ໄດ້ເຫັນເພິ່ນງວດກ່ອນ ງວດນີ້ຖືວ່າຄົບໜ້າຄົບຕາ ພີ່ນ້ອງເອີຍ. ຢູ່ນຳກັນຄົບໜ້າຄົບຕາ ສາມຄົນເພິ່ນ ພີ່ນ້ອງເອີຍ ຢູ່ໃນເຮືອນຫຼັງນີ້ກະ ປາໂທ້ ພີ່ນ້ອງເອີຍ ແນມເບິ່ງຂອງກິນຂອງຢາກເພິ່ນເນາະ. ເຂົ້າກະຄືວ່າລະ ພີ່ນ້ອງເອີຍ ປະຢັດກິນເນາະ ເຂົ້າກະບໍ່ຫຼາຍ ພີ່ນ້ອງເອີຍ ເພິ່ນວ່າ ບາງວັນກະກິນແບບວ່າປັນກັນກິນເທື່ອລະໜ້ອຍເອົາ ພໍອຸ່ນທ້ອງ ເພິ່ນວ່າ. ສາວໜູນາຈັ່ງປາກສຽງເອົາ ພີ່ນ້ອງເອີຍ ເພາະວ່າບ້ານຍາຍເພິ່ນ ສອງຕາຍາຍເພິ່ນລ້ຽງໝານ້ອຍເດ້ ພີ່ນ້ອງເອີຍ. ໝານ້ອຍ ເວລາທີ່ວ່າເຫັນສາວໜູນາໄປ ເພິ່ນກະ ໂອ້ ພີ່ນ້ອງເອີຍ ເພິ່ນກະຮ້ອງຕອບໂລດ ພີ່ນ້ອງເອີຍ ເພິ່ນກະຮ້ອງຕອບສາວໜູນາ ພີ່ນ້ອງເອີຍ ຈົນວ່າເວົ້າກັນບໍ່ຮູ້ເລື່ອງນີ້ລະ ພີ່ນ້ອງເອີຍ. ໄດ້ວ່າສາວໜູນາມາພາກສຽງເອົາ ພີ່ນ້ອງເອີຍ. ຈັ່ງໃດກະຝາກເປັນກຳລັງແຮງຈິດແຮງໃຈເດີ ພີ່ໆນ້ອງໆເຮົາເບິດສູ່ໝ່ອງສູ່ບ່ອນເນາະ. ຫາກວ່າ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນເນາະ ທຸກໝ່ອງທຸກບ່ອນທີ່ວ່າໄດ້ເຫັນຄລິບນີ້ແລ້ວ ຫາກມີນ້ຳຈິດນ້ຳໃຈເນາະ ຢາກຊ່ວຍເຫຼືອເພິ່ນກະຕິດຕໍ່ມານຳສາວໜູນາໄດ້ເດີ ສາວໜູນາເປັນສະພານບຸນໃຫ້ ພີ່ນ້ອງເອີຍ. ສົງສານເພິ່ນ ພີ່ນ້ອງເອີຍ. ບາງວັນກະອົດ ພີ່ນ້ອງເອີຍ ບາງວັນກະພໍໄດ້ກິນເນາະ ພຽງແຕ່ວ່າອຸ່ນທ້ອງອຸ່ນໄສ້ ພີ່ນ້ອງເອີຍ. ຄິດອີ່ຕົນເພິ່ນຢູ່ ພີ່ນ້ອງເອີຍ. ພີ່ນ້ອງເອີຍ ລູກຊາຍເພິ່ນກະຍັງຢູ່ເນາະ ມື້ນີ້ຖືວ່າຢູ່ຄົບໜ້າຄົບຕາເນາະ. ສະບາຍດີ FC ເດີ. ສະບາຍດີ ສະບາຍດີ. ບໍ່ໄດ້ໄປທາງໃດເນາະມື້ນີ້ເນາະ? ສະບາຍດີ. ຢູ່ໃນເຮືອນໃນຊານ ມື້ນີ້ພັກຜ່ອນບໍ່? ເມື່ອຍ. ໄປເຮັດວຽກເລື້ອຍໆ ແລ້ວກໍພັກຜ່ອນເອົາແຮງອີກເນາະ. ເຮັດຫຍັງຢູ່ໃນຫັ້ນ? ແປງລົດ. ແປງລົດ. ໃສ ລົດເປັນອີຫຍັງ? ໄປ ພາໄປເບິ່ງແດ່ເບິ່ງ. ເປັນຈັ່ງໃດ? ມັນຈະເປັນຈັ່ງໃດ? ລົດອີຫຍັງ? ລົດຖີບບໍ່? ແປງແລ້ວແລ້ວບໍ່? ແລ້ວແລ້ວ. ປາໂທ້ ພີ່ນ້ອງເອີຍ ອັນນີ້ນີ້ ລົດຖີບເພິ່ນ ພີ່ນ້ອງເອີຍ ໃຊ້ໃນການຂຶ້ນເມືອພູເນາະ. ວ່າຊິຂຶ້ນເມືອພູພຸ້ນແຫຼະ. ໂທ້ ພີ່ນ້ອງເອີຍ ຫາຍາກໄດ໋ນີ້ ມີຈັ່ງຊີ້ ພີ່ນ້ອງເອີຍ. ມັນຈະເທ່ນະ ເທ່ເບິດລົດລະ. ພໍໄດ້ບັນທຸກເນາະ ຂອງໜັກແດ່ ພີ່ນ້ອງເອີຍ. ພໍໄດ້ໃສ່ຟືນໃສ່ລົວ. ແມ່ນ ພໍໄດ້ແບ່ງເບົາຄວາມໜັກເນາະ ຄວາມອິດເມື່ອຍ. ແມ່ນ ໆ ລົດຄູ່ໃຈເພິ່ນ ພີ່ນ້ອງເອີຍ. ພໍໄດ້ຊ່ວຍເຫຼືອພໍ່ເຖົ້າເພິ່ນເນາະ ພໍ່ຜູ້ເຖົ້າເພິ່ນ ແລະ ພໍ່ເພິ່ນ ພີ່ນ້ອງເອີຍ. ເຮືອນຊານບ້ານຊ່ອງເພິ່ນ ມື້ນີ້ມາຢ້ຽມມາຢາມເພິ່ນ ເພິ່ນກະຄືວ່າລະ ພີ່ນ້ອງເອີຍ ລ້ຽງໝາ ພີ່ນ້ອງເອີຍ ລ້ຽງໝາໄວ້ຢູ່ເຮືອນກະຫຼາຍ ພີ່ນ້ອງເອີຍ. ໃຈບຸນອີກ ພີ່ນ້ອງເອີຍ ເຈົ້າຂອງກະບໍ່ມີອັນຊິກິນເລີຍເນາະ ຫາກແຕ່ວ່າຍັງຄິດເຫັນ ຄິດອີ່ຕົນສັດສາອີກ ພີ່ນ້ອງເອີຍ ລ້ຽງສັດລ້ຽງສາໄປນຳກັນອີກ ພີ່ນ້ອງເອີຍ. ສາທຸ ຫາກມີຜູ້ໃຫຍ່ໃຈບຸນເນາະ ຄິດອີ່ຕົນສົງສານຄອບຄົວເພິ່ນ ຢາກຊ່ວຍເຫຼືອ ຫຼືວ່າອຸປະຖຳຄ້ຳຊູເພິ່ນ ກະຕິດຕໍ່ມາທາງສາວໜູນາໄດ້ເດີ ພີ່ໆນ້ອງໆເຮົາ. ຊີວິດເພິ່ນກະຄືວ່າ ພີ່ນ້ອງເອີຍ ລຳບາກຂະໜາດ ຂາດເຂີນເນາະ ກໍຊິວ່າຈັ່ງໜຶ່ງກະຂາດເຂີນທາງດ້ານເຂົ້າຢູ່ເຂົ້າກິນ ພີ່ນ້ອງເອີຍ ຂອງຢູ່ຂອງກິນ ປັດຈຸກປັດໄຈ ຄືພີ່ໆນ້ອງໆເຮົາເຫັນ ພີ່ໆນ້ອງໆເຮົາຮູ້ນັ້ນແຫຼະ ພີ່ນ້ອງເອີຍ ເຮືອນຊານບ້ານຊ່ອງເພິ່ນ ທີ່ຢູ່ທີ່ນອນເພິ່ນ ສາວໜູນາກໍບໍ່ໄດ້ຂຶ້ນໄປເທິງ ພີ່ນ້ອງເອີຍ ຖ່າຍເອົາມຸມນອກຈັ່ງຊີ້ແຫຼະ ໃຫ້ພີ່ໆນ້ອງໆເຮົາໄດ້ເບິ່ງໄດ້ເຫັນເນາະ ການໃຊ້ຊີວິດຂອງເພິ່ນແຕ່ລະມື້ວ່າເພິ່ນຢູ່ຈັ່ງໃດ ກິນຈັ່ງໃດ ພີ່ນ້ອງເອີຍ ເພິ່ນນອນຢູ່ຈັ່ງໃດເນາະ ກໍຄືຢ່າງທີ່ວ່າພີ່ໆນ້ອງໆເຫັນນີ້ແຫຼະ ພີ່ນ້ອງເອີຍ ຢູ່ໃນສາມຄົນເນາະ ນອນໃນຫ້ອງດຽວກັນເລີຍ ແຕ່ວ່າຫ້ອງດຽວ ແຕ່ວ່ານອນຕຽງໃຜຕຽງມັນເນາະ ນອນບ່ອນໃຜບ່ອນມັນ ພີ່ນ້ອງເອີຍ ແຕ່ເປັນຫ້ອງໂຊນຕ່າງຫາກເນາະ ທີ່ວ່ານອນນຳກັນ ພີ່ນ້ອງເອີຍ. ເພາະວ່າເປັນເຮືອນຫຼັງນ້ອຍໆ ພີ່ນ້ອງເອີຍ. ພີ່ນ້ອງເອີຍ ມຸມເຮືອນມຸມຊານເພິ່ນແບບໂບລານໂບລານ ພີ່ນ້ອງເອີຍ. ປາໂທ້ ພີ່ນ້ອງເອີຍ ໄກ່ເພິ່ນ ໄກ່ແມ່ພັກ ພີ່ນ້ອງເອີຍ. ປາໂທ້ ໄກ່ແມ່ພັກເພິ່ນ ເປັນຕາແພງເນາະ ພີ່ນ້ອງເນາະ ໄກ່ແມ່ພັກເພິ່ນ. ພີ່ນ້ອງເຮົາເນາະ ຫາກວ່າມີຜູ້ໃຫຍ່ໃຈບຸນເນາະ ຄິດອີ່ຕົນສົງສານ ຢາກມາອຸປະຖຳຄ້ຳຊູ ຫຼືວ່າຢາກຍື່ນມືມາຊ່ວຍເຫຼືອຄອບຄົວສອງຕາຍາຍນີ້ ກະຕິດຕໍ່ມາທາງສາວໜູນາໄດ້ເດີ ພີ່ໆນ້ອງໆເຮົາ. ສາວໜູນາຊິເປັນສະພານບຸນໃຫ້ເນາະ ພີ່ໆນ້ອງໆເຮົາ. ທຸກບາດທຸກກີບທຸກສະຕັງທີ່ວ່າພີ່ໆນ້ອງໆຝາກມາ ກະຊິໄດ້ມາມອບໃຫ້ສອງຕາຍາຍເພິ່ນເນາະ ເພື່ອເປັນການທີ່ວ່າແບ່ງເບົາພາລະ ພີ່ນ້ອງເອີຍ ໃນຄອບຄົວເຮືອນຊານເພິ່ນ ບໍ່ວ່າຊິເປັນທາງດ້ານວັດຖຸສິ່ງຂອງບໍ່ ເປັນເຂົ້າເປັນນ້ຳເນາະ ຫຼືວ່າຂອງກິນຂອງຢາກກະໄດ້ເດີ ພີ່ນ້ອງເຮົາ. ອີ່ຕົນເພິ່ນ ພີ່ນ້ອງເອີຍ ຊ່ວຍກັນຄົນລະໄມ້ຄົນລະມືເນາະ ພີ່ນ້ອງເນາະ. ຫາລາຍໄດ້ກໍນອນບໍ່ຫຼັບ ຕື່ນມາ ລຸກມາ ຕື່ນມາ ວິນຫົວຈົນຊິຕາຍອີກ ຮາກ 15 ເທື່ອພຸ້ນ. ສຽງມັນແຮງໂພດບໍ່? ມາຫາລາຍໄດ້ກໍນອນກໍບໍ່ຫຼັບ ບັດຕື່ນມາຫັ້ນ ແຈ້ງກະຕາ ແຈ້ງແລ້ວ ບັດນີ້ວິນໂຕຫົວຊິຕາຍອີ່ຫຼີແລ້ວ ກໍວ່າຕາຍແລ້ວລຸ້ນຕົວນີ້. ມັນໄດ້ມີແຕ່ຮາກກັບຮາກເດີ ວິນຫົວແຮງແທ້. ອັນນີ້ກໍວ່າເຊົາບໍ່ ກໍຍັງໄດ້ຊົມເຊື້ອຢູ່ນັ້ນແຫຼະ ບໍ່ແຮງ. ໂດຍ ໂດຍ. ແຕ່ຢູ່ກໍບໍ່ມ່ວນໃດ ຈັກຫູກໍໜວກ ຈັກຕາອີກກໍບໍ່ເຫັນຫູ ໂອ້ ທໍລະມານ ສູ້ຊີວິດຂະໜາດເນາະ. ທໍລະມານແຮງເລີຍ ຕາຕົວນີ້ກໍວ່າ ແຕ່ມັນເປັນແນວໃດ ຈັ່ງໃດກໍເປັນກຳລັງຈິດກຳລັງໃຈໃຫ້ເພິ່ນເດີ ພີ່ນ້ອງເຮົາເບິດສູ່ໝ່ອງສູ່ບ່ອນເນາະ. ສົງສານເພິ່ນ ພີ່ນ້ອງເອີຍ ສາວໜູນາກະຊິເປັນສະພານບຸນໃຫ້ເພິ່ນ ພີ່ນ້ອງເອີຍ. ຫາກມີຜູ້ໃຫຍ່ໃຈບຸນ ຫຼືວ່າ FC ເນາະ ເບິດສູ່ໝ່ອງສູ່ບ່ອນ ທີ່ວ່າໄດ້ມາພົບມາເຫັນແລ້ວ ຢາກຊ່ວຍເຫຼືອເພິ່ນເນາະ ບໍ່ວ່າຊິເປັນທາງດ້ານເຂົ້າປາອາຫານ ຂອງກິນຂອງຢາກນີ້ແຫຼະ ພີ່ນ້ອງເອີຍ. ກະສາວໜູນາຈະເປັນສະພານບຸນໃຫ້ເດີ ພີ່ໆນ້ອງໆເຮົາ ສົ່ງໃຫ້ຮອດໃຫ້ເຖິງເພິ່ນ ພີ່ນ້ອງເອີຍ. ໄປພີ່ນ້ອງ ຄລິບນີ້ກະຊິໄດ້ຈົບພຽງສ່ຳນີ້ເດີ ພີ່ໆນ້ອງໆເຮົາ. ຝາກຕິດຕາມເພິ່ນແດ່ເດີ ພີ່ໆນ້ອງໆ ຝາກຈັບໄມ້ຈັບມື ຊ່ວຍເຫຼືອຄອບຄົວເພິ່ນແດ່ເດີ ພີ່ນ້ອງເຮົາ ທຸກໝ່ອງທຸກບ່ອນເນາະ. ສາວໜູນາກະບໍ່ມີຫຍັງ ພີ່ນ້ອງເອີຍ ນອກເສຍຈາກວ່າຄຳອວຍພອນເນາະ ພີ່ນ້ອງເນາະ ໃຫ້ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາເບິ່ງມາຊົມຄລິບສອງຕາກັບຍາຍເພິ່ນ ຂໍໃຫ້ມີສຸຂະພາບທີ່ເຂັ້ມແຂງແຂງແຮງ ຂໍໃຫ້ເຮັງໆລວຍໆກັນເບິດສູ່ຜູ້ສູ່ຄົນເດີ ພີ່ໆນ້ອງໆເຮົາ.